ກິນເດີນີ້. ໃຫ້ພວກເຈົ້າຂໍເດີ. ຮະ ເອົາເລີຍເດ້. ນ້ອງຕຸກບໍ່ແມ່ນກິນແນວເຜັດບໍ່? ຄືວ່າລູກຈົນໄຫ້ຄືນເນາະ. ລູກວັນສິນເດ້. ບໍ່ແມ່ນ ຢ້ານເຈົ້າກິນ ຢ້ານເຈົ້າກິນແນວເຜັດແນວຫຍັງຫັ້ນນະ. ຄິດເຖິງຄົນທີ່ ແບບວ່າ ບັດລູກເຈົ້າກິນນົມ ມີຄາລົມນິດໜຶ່ງອະ. ຂ້ອຍຄິດຮອດຖ້ວຍຮອດບ່ວງ. ເປັນໃດເກາະ? ຮະ? ແມ່ນຄືວ່າຄິດຮອດຖ້ວຍ ໂອ້ຍ ນອກຫຼັງໄມ້ ນອກຫຼັງໄມ້ບໍ່? ເຈົ້າກໍແປຕິ ຄິດຮອດຖ້ວຍ ຄິດຮອດຖ້ວຍ ຄິດຮອດບ່ວງນະ ມັນກະຄ້າຍໆ ບ່າວອັນ ບ່ວງຖ້ວຍ. ບ່າວ ໂອ້ ຊາລີບໍ່ໄດ້ມາບໍ່? ຮູ້ແລ້ວ ຮູ້ແລ້ວ ບໍ່? ຮູ້ແລ້ວ. ບ່າວບັກຊາລີບໍ່ໄດ້ມາບໍ່? ເອີ ມານຳຫຼັງ. ບໍ່ ບໍ່ແລ້ວນ້ອງ ຮະ? ບໍ່ແມ່ນ ບໍ່ກິດ ມານຳຫຼັງ. ບໍ່ແຊນ ບໍ່ແຊນເດ້ ມານຳລະບໍ່ໄດ້ເນາະ. ບໍ່ ບໍ່ແຊນ ມາ ຕິດຕາມນຳກັນ ມື້ນີ້ ເປັນໜີ້ໄດ໋. ຮະ? ຮູ້ແລ້ວນ້ອງແຕເອີຍ ຈະເວົ້າແນວນັ້ນມານະ ນ້ອງແຕ ໄດ້ຄລິບນີ້ເທບ. ໂທມາອີກໄໝ? ໂອ້ ຟັງຂ້ອຍເວົ້ານີ້ນະ ຂ້ອຍຮູ້ແລ້ວ ພໍເດົາອອກແລ້ວ. ໃຜແຫຼະ? ເອົາແລ້ວ ນ້ອງຕຸກມີຄົນໃນໃຈແລ້ວບາດນີ້. ໂອ້ ບໍ່ຢາກຮອດຊິເມືອບາດນີ້ ເຮົາບໍ່ຢາກເມືອພຸ້ນແລ້ວບາດນີ້ ນ້ອງແຕເນາະ. ລືມແລ້ວ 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 ເວົ້າດີໂລດ ລືມແລ້ວ ລືມແລ້ວ. ເຂົາເມືອແລ້ວ ແລ້ວກໍບໍ່ຢາກອີກ ບໍ່ຄິດເລີຍ. ເອົາ ມາຖາມມື້ຄືນນີ້ ບໍ່ຕຸກຢາກເມືອຢູ່ບໍ່? ນອນຄິດເບິ່ງກ່ອນ ແຕ່ເກົ່າຢາກເມືອ ແຕ່ເກົ່າຢາກເມືອ. ມັນໄກໂພດບ້ານເຂົາເນາະ. ແມ່ນບໍ່? ແມ່ນບໍ່ ນ້ອງຕຸກ ແມ່ນບໍ່? ເລີ່ມມີອັນແຜງແລ້ວ ເລີ່ມມີແຜງແລ້ວ. ມັນເລີ່ມຊິບົ່ງບອກຄວາມຊັດເຈນແລ້ວນະ. ແຕ່ສຳລັບບ່າວຄຳນີ້ຮູ້ແລ້ວ ພີ່ນ້ອງເອີຍເນາະ ວ່າອັນໃຜ ຖ້າຢາກຮູ້ຫຼາຍກວ່ານີ້ຕ້ອງມາຫາອາຈານ ອັນນັ້ນໃດ໋. ຈັກໂລດ ເອີ ສອງ ເອົາສອງໂລດ ສອງຂໍ້ ເອີ ສອງ. ເອົາແລ້ວ ຄວາມລັບແຕກແລ້ວບາດນີ້. ຄົນໃນແຊັດມັນ ແຕ່ຄົນໃນຫົວ ອັນຫຍັງແຫຼະເພິ່ນເອີ້ນນະ 2 ມື້ເລີຍເນາະ. 2 ມື້ 2 ມື້ ອອກ 2 ມື້ບໍ່ແພ້ 3 ປີ 2 ມື້ບໍ່ແພ້ 3 ປີ. ແມ່ນ 2 ປີ 3 ປີນະ 3 ປີບໍ່ແພ້. ໄປພີ່ນ້ອງເນາະ ມາຮອດເຮືອນຮອດຊານນ້ອງກະແຕເພິ່ນກ່ອນ ບໍ່ຈິດຍັງບໍ່ເຫັນມາຢູ່ທາງນັ້ນ. ອ້າວ ຄືເຫັນລົດຊາເລັ້ງແລ້ວບັດນີ້ ແຕ່ລົດຊາເລັ້ງໃຜ ພໍ່ຈ່ອຍບໍ່? ເອົາແລ້ວ ມາຢ້ຽມທາງນີ້ແຫຼະ. ເອົາແລ້ວ ໜຸ່ມບອຍ ເອົາແລ້ວ ສະບາຍດີ ສະບາຍດີ ສະບາຍດີ. ໂອ້ ວານນີ້ເປັນໃດກໍ ຂ້ອຍຄືເຫັນຄລິບວ່ານ້ອງຕຸກແລ່ນ ເພິ່ນປົບຫຍັງ? ບໍ່ແມ່ນ ລາວແລ່ນໄປເອົາເຂົ້າເນາະ. ໂອ້ ໄປເອົາເຂົ້າເດ້ເນາະ ແມ່ນບໍ່ນ້ອງແຕເນາະ? ເອົ້າ ບໍ່ບອດ ເອົາໄດ້ບໍ່ດິນນີ້ນະ? ແມ່ນຫຍັງນະ? ດິນຊາຍນະ ລາວຢາກໄດ້ດິນຊາຍ. ຮະ? ສອງລໍ້ແລ້ວ ລາວບໍ່ວ່າຫຍັງບໍ່ຊະ? ລາວບໍ່ວ່າຫຍັງບໍ່ ແມ່ຕູ້ແກ້ວລາວ? ຍ້ອນດິນຍັງບໍ່ໄດ້ມອບໃຫ້ລາວ ດິນເບົາລີເວົ້າແລ້ວກໍຂາດແລ້ວນະ ເບົາລີຊື້ ຂຶ້ນຢູ່ກັບເບົາລີເນາະ. ບໍ່ຂຶ້ນກັບຕູ້ແກ້ວ ເຮົາຊິໂທຫາລາວອີກ. ເຈົ້າຊິເມືອເລີຍ ເຈົ້າຊິໂທຫາໃຜ? ໂທຫາເບົາລີ. ເຈົ້າຢາກໄດ້ຕົວເດັດບໍ່? ເອີ ເນາະ ວ່າແລ້ວກໍມື້ຄືນນີ້ໄດ້ຕົວເດັດຢູ່ບໍ່? ຢ່າວ່າຝັນດີ. ເຮັດໄດ້ຄືວ່າໄປນອນ? ຮະ? ມັນໄຫ້. ໂອ້ ຄົນນ້ອຍນີ້ບໍ່? ບັດນ້ອງຕຸກເດ້? ນອນ. ຜູ້ເປັນແມ່ໄດ້ແມ່ນນອນ? ຜູ້ເປັນປ້າ ຜູ້ເປັນປ້າກັບລຸງເດ້? ລຸງກໍນອນ ລຸງກໍນອນເສີຍ. ນອນຫາຍັງຫ້ອງໄດ້ແບບໆນີ້ກໍ ເອີຍ ວ່າຈະຂ້ອຍ ຄືຂ້ອຍວ່າແຫຼະ ນອນນຳກັນໂລດສາມຄົນນະ. ບໍ່ ລູກໄຫ້ກໍເອົາໂລດເນາະ. ເປັນບ້າຫຍັງ ຂ້ອຍກໍນອນນຳຜົວຂ້ອຍພີ້ແລ້ວ. ເອົ້າ ລູກມັນກໍນອນນຳແມ່ມັນຕິ ແຕ່ແມ່ມັນບໍ່ນອນນຳນະ. ເອີ ລູກຜູ້ຊາຍ. ເອົາແລ້ວ ອາລົມດີແທ້ນີ້ນ້ອງຕຸກ ອາລົມດີ ແຕ່ວ່າຕິດປ້າຍແທ້ນະ. ກິນເດີກ້ອນໜຶ່ງ ກິນເດີນີ້ ໃຫ້ພວກເຈົ້າຂໍເດີ. ຮະ ເອົາເລີຍເດ້. ນ້ອງຕຸກບໍ່ແມ່ນກິນແນວເຜັດບໍ່? ຄືວ່າລູກຈົນໄຫ້ຄືນເນາະ. ລູກວັນສິນເດ້. ບໍ່ແມ່ນ ຢ້ານເຈົ້າກິນ ຢ້ານເຈົ້າກິນແນວເຜັດແນວຫຍັງຫັ້ນນະ. ຄິດເຖິງ ຄົນທີ່ ຫຼືວ່າບັດລູກຈະກິນນົມ ມີຄາລົມນິດໜຶ່ງອະ. ຂ້ອຍຄິດຮອດຖ້ວຍຮອດບ່ວງ. ເປັນໃດເກາະ? ຮະ? ແມ່ນຄືວ່າຄິດຮອດຖ້ວຍ? ໂອ້ຍ ນອກຫຼັງໄມ້ ນອກຫຼັງໄມ້ບໍ່? ເຈົ້າກໍແປຕິ ຄິດຮອດຖ້ວຍ ຄິດຮອດຖ້ວຍ ຄິດຮອດບ່ວງນະ ມັນກະຄ້າຍໆ ບ່າວອັນ ບ່ວງຖ້ວຍ. ບ່າວ ໂອ້ ຊະນີບໍ່ໄດ້ມາບໍ່? ຮູ້ແລ້ວ ຮູ້ແລ້ວ ບໍ່? ຮູ້ແລ້ວ. ບ່າວບັກເຊີລີບໍ່ໄດ້ມາບໍ່? ເອີ ມານຳຫຼັງ. ເວົ້າແລ້ວນ້ອງຕຸກ ຮະ? ບໍ່ແມ່ນ ບໍ່ກິດ ມານຳຫຼັງ. ບໍ່ແຊນ ບໍ່ແຊນເດ້ ມານຳລະບໍ່ໄດ້ເນາະ. ບໍ່ ບໍ່ແຊນ ມາ ໄປຕຳນຳກັນ ລະເປັນໜີ້ໄດ໋. ຮະ? ບໍ່ແຊນລະເປັນໜີ້ຕຳໄດ໋ນີ້. ເພື່ອເປັນໜີ້ ເອົາແມ່ ເອົາແມ່ ຝັນເລກເດັດເດີ. ຂ້ອຍຮູ້ແລ້ວນ້ອງແຕເອີຍ ເຈົ້າເວົ້າແນວນັ້ນມານະ ນ້ອງແຕ. ໄດ້ຄລິບນີ້ ເທພື້ນນີ້ ເທພື້ນບໍ່? ເຮັດເອງໄດ້ບາດນີ້ ສ້າງບໍ່ຢູ່ລະ. ໂທມາອີກໄໝ? ໂອ້ ຟັງຂ້ອຍເວົ້ານີ້ນະ ຂ້ອຍຮູ້ແລ້ວ ພໍເດົາອອກແລ້ວ. ໄປແຫຼະ ໄປຊິບອກເນາະ. ເອົາແລ້ວ ນ້ອງຕຸກມີຄົນໃນໃຈແລ້ວບາດນີ້. ໂອ້ ບໍ່ຢາກຮອດຊິເມືອບາດນີ້ ເຮົາບໍ່ຢາກເມືອພຸ້ນແລ້ວບາດນີ້ ນ້ອງແຕເນາະ. ລືມແລ້ວ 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 ເວົ້າດີໂລດ ລືມແລ້ວ ລືມແລ້ວ. ເຂົາເມືອແລ້ວ ແລ້ວກໍບໍ່ຢາກອີກ ບໍ່ຄິດເລີຍ. ເອົາ ຖາມມື້ຄືນນີ້ບໍ່ຕຸກຢາກເມືອຢູ່ບໍ່? ນອນຄິດເບິ່ງກ່ອນ ແຕ່ເກົ່າຢາກເມືອ ແຕ່ເກົ່າຢາກເມືອ. ມັນໄກໂພດບ້ານເຂົາເນາະ. ແມ່ນບໍ່? ແມ່ນບໍ່ ຕຸກຕຸກ ແມ່ນບໍ່? ເລີ່ມມີອັນແຜງແລ້ວ ເລີ່ມມີແຜງແລ້ວ. ມັນເລີ່ມຊິບົ່ງບອກຄວາມຊັດເຈນແລ້ວນະ. ແຕ່ສຳລັບບ່າວຄຳນີ້ຮູ້ແລ້ວພີ່ນ້ອງເອີຍເນາະວ່າ ອັນໃຜ ຖ້າຢາກຮູ້ຫຼາຍກວ່ານີ້ຕ້ອງມາຫາອາຈານ ອັນນັ້ນໃດ. ຈັກລົດ ເອີ ສອງ ເອົາສອງລົດ ສອງລໍ້ ເອີ ສອງ. ເອີ ເອົາແຕ່ເຮົານີ້ແຫຼະ. ໄປໄວ້ໃຫ້ໄດ້ ເນາະ ສອງລົດບໍ່ຢູ່. ຮະ? ບໍ່ຈິດຍັງ ມີກະເບົາຄຳ. ເຫັນເບົາເງິນເບົາຄຳນີ້ແຫຼະມາ. ເອີ ເຮົາກະ ໂອ້ ຄັກດີເຮືອນຫຼັງ ຊິບໍ່ບອກໃຫ້ເພິ່ນຖ່າຍ. ແມ່ນໆໆ ບໍ່ຖ່າຍນະ. ຫາເງິນມາຕໍ່ເຕີມໃສ່ໄວ້ນີ້ເນາະ. ຫຶ? ເພາະວ່າເຮົາຫາເງິນຕໍ່ເຕີມເອົາເນາະ. ເອີ ມັນກໍແນ່ນອນຢູ່ແລ້ວນະ. ຂອງເຮົາຢາກໄດ້ຢາກດີ ຢາກໄດ້ຢາກຫຍັງກໍຕ້ອງຕໍ່ເຕີມເອົາ. ນ້ອຍພຸ້ນແຫຼະ. ອ້າຍເອີຍ ຄວາມລັບມັນແຕກໄດ້ບາດນີ້. ເອົາແລ້ວ ຄວາມລັບແຕກແລ້ວບາດນີ້. ຄົນໃນແຊັດມັນ ແຕ່ຄົນໃນຫົວ. ອັນຫຍັງແຫຼະເພິ່ນເອີ້ນນະ 2 ມື້ເລີຍເນາະ. 2 ມື້ 2 ມື້ ອອກ 2 ມື້ບໍ່ແພ້ 3 ປີ. 2 ມື້ບໍ່ແພ້ 3 ປີ. ແມ່ນ 2 ປີ 3 ປີນະ 3 ປີບໍ່ແພ້ 2 ມື້. ເອີ ແມ່ນບໍ່? ແມ່ນແລ້ວ. ເອີ 3 ປີບໍ່ແພ້ 2 ມື້. ຂ້ອຍບອກເຈົ້າວ່າຫາວຽກຫາງານ ຢາກເຮັດເຮືອນບໍ່ ແລ້ວກໍຈ້າງມາຄືເກົ່າເນາະ. ແມ່ນນັ້ນແຫຼະ. ເນາະ ກະຕ້ອມນ້ອຍ ໂອ້ ກະຕ້ອມນ້ອຍໆ ຢາກຫາສ້າງຊິໃກ້ໆແດ່ ເອົາສ່ຳຜູ້ດຽວກໍໄດ້ມາເຮັດເນາະ ກິນນຳນອນນຳບາດນີ້. ເພາະຈະວ່າບໍ່ສະບາຍເດ້ເນາະ. ເອີ ຄິດໜັກຊ່ວງນີ້. ເຈົ້າຕ້ອງທຳຕົວດີໆ ກໍເຈົ້າຢາກໄດ້ນີ້ ປຸກຢູ່ນີ້ນີ້. ຢູ່ເຮືອນຂ້ອຍນີ້. ໂອ້ ອັນດິນກໍເຫຼືອຄືກັນນະ. ພໍໄດ້ປຸກຢູ່ດອກເນາະ. ບໍ່ນະເຮີ້ຍ ຖ້າແມ່ນບໍ່ຢາກປຸກກັນນີ້ ນີ້ກໍ່ເຕີມແຖວນີ້ນະ ແຖວເຮືອນເຮົາ ຕໍ່ເຕີມອອກ ເຮັດເປັນຫ້ອງໜຶ່ງສອງຫ້ອງກໍເຊີໄດ້ນີ້ນະ. ຫ້ອງໜຶ່ງກໍພໍແລ້ວ ຕີລັງກາພຸ້ນຢູ່ພຸ້ນ. ອໍ ມັນກໍເຕີບໜຶ່ງຢູ່ເດ້ເນາະ. ແມ່ນ. ກວ້າງຢູ່. ຈະປິດກ້ອງກ່ອນ ຊິບອກຄວາມຈິງ. ນານ. ອໍ ບໍ່ບອກກໍໄດ້ ບ່າວຮູ້ແຫຼະຄວາມຈິງເຈົ້າວ່າເປັນແນວໃດເນາະ. ປິດເລີຍ. ບອກມາ. ເຮົາກໍຢາກຮູ້ເອງ. ເຮົາກໍຢາກຮູ້ສ່ວນຕົວເນາະ. ເອົາແລ້ວເນາະ. ຕອນນີ້ແບບໃນຮ່າງກາຍມັນແບບຟູບາບຟູບາບຢູ່ນະ. ດຽວ ອັນມື້ວານນີ້ເພິ່ນຈັ່ງວ່າແບບອາການແປກໆເນາະ ວານ ແມ່ນ ວານນີ້ເດ້. ອ້າຍເປັນໂລກຊຶມເຊົາ ການອາລົມເສຍ. ບໍ່ແມ່ນຂາດບັກເຂືອບໍ່ ມັນຈັ່ງຊິເຫງົາ. ໂອ້ຍ ມັນເລີ່ມຈາງອອກເທື່ອລະຢ່າງໄດ໋ຄົນເຮົານີ້. ເອີ ສຸດທ້າຍແບບບໍ່ມີ. ຍັງຢູ່ ແຕ່ວ່າຄິດຫັ້ນແຫຼະ ຄິດເບິ່ງກ່ອນ ຄິດເບິ່ງດີໆກ່ອນ. ຫຼິ້ນກ່ອນເນາະ ຫຼິ້ນກ່ອນວ່າ. ນອນມື້ຄືນນີ້ກໍວ່າຝັນເຫັນຈະ. ເອີ ນອນເຈັບ ເປັນຫຍັງ ເຈົ້າບອກແລ້ວນະແມ່. ລຸງກັບປ້າຈຳໄວ້ນອນ. ຈົບຄລິບກ່ອນ. ອັນນັ້ນຈົບຄລິບ. ຝັນອີ່ຫຼີບໍ່ດຽວນີ້? ຄວາມຝັນຄ້າຍໆກັນຢູ່ໄດ໋. ບໍ່? ວ່າເຮືອນ ໃກ້ຄຽງກັນຢູ່ເດ້ຕິ. ເຮົາກໍຝັນວ່າມີເຮືອນຫຼັງໜຶ່ງຢູ່ໃນນີ້. ບໍ່? ນີ້ ໃນຂ້າງເຮືອນຫຼັງນີ້ແຫຼະ ຢູ່ຫວ່າງນັ້ນນະ. ເຈົ້າຝັນແນວໃດ? ແລ້ວກໍຝັນວ່າ ເຂົາກຳລັງມາເຮັດປຸກປັກປຸກປັກ ເຮືອນປູນນະ ບໍ່ແມ່ນເຮືອນແບບຊີ້ໄດ໋. ເຮືອນເປັນເຮືອນປູນ ເຮືອນປູນ ເຮືອນຊັ້ນດຽວ ເຮືອນກໍ່ ເຮືອນກໍ່ຊັ້ນດຽວ ກໍ່ກຳລັງໄດ້ພຽງນີ້ແຫຼະ. ແລ້ວມີຢູທູບເບີຄົນໜຶ່ງໄປນັ່ງ ແຕ່ບໍ່ຮູ້ວ່າໃຜ. ເພາະວ່າແນມເບິ່ງຂ້າງໆ ເຫັນແຕ່ໜ້າເຄິ່ງດຽວ ມັນ ບໍ່ຈື່ເນາະ. ຄ້າຍໆໜ້າບໍ່ບອດນີ້ ແຕ່ກໍບໍ່ເອົາ ມັນໜ້າຄ້າຍໆ. ອັນນີ້ຄືທາງໜຸ່ມບອຍເພິ່ນເລົ່າຄວາມຝັນ. ຍ່າງເຂົ້າໄປຖາມວ່າ ອ້າຍເຮັດຢູທູບມາຈັກປີແລ້ວ? ອ້າຍເຮັດມາ 3 ປີແລ້ວ ເພິ່ນວ່າ. ອໍ ນ້ອງກໍນັ່ງເບິ່ງເພິ່ນເຮັດເຮືອນປົກໄປ ແລ້ວກໍຕື່ນຂຶ້ນມາໃນກາງດຶກ ກໍນອນ 30 70 ມຶງວ່າ ຊິບອກເຂົາ ບໍ່ໄດ້ຊື້ດອກ. 70 70 ຕິ 10 ມັນເປັນເລກຫຍັງບາດນີ້? ປາໃຫຍ່ ແມ່ນບໍ່? ປາໃຫຍ່ ປາໃຫຍ່ປານ້ອຍ. ຄືນນີ້ພາກັນນອນຢູ່ຕາລາງບໍ່ ຄືເທິງຕາລາງ? ເຢັນຢູ່ບໍ່? ກະວິເອົາກັນຫັ້ນແຫຼະ. ບໍ່ ຢູ່ວ່າຊ່ວງນີ້ວ່າປູນກະໂລກະເບື້ອງ ມັນອາກາດມັນຢາກໄຄແດ່. ບໍ່ ມັນຮ້ອນນຳໄມ້ສຸລາ. ບໍ່? ເຮືອນປູນນັ້ນເຢັນຢູ່. ມັນແອ້ມເບິດເນາະ ຄັນວ່າກໍ່ນີ້ຊິ ແມ່ນ ມັນຊິເຢັນນຳປູນ ເຮືອນປູນນະ. ໄມ້ສຸລານະ ມັນຖືກແດດແລ້ວ ໂອ້ຍ ຈັບຈົນຍັງບໍ່ໄດ້. ມັນແຫ້ມຕິ ເກັບຄວາມຮ້ອນບໍ່? ມາມື້ນີ້ນ້ອງຕຸກມີພິລຸດ ພີ່ນ້ອງເອີຍ. ປ່ຽນໄປ ປ່ຽນໄປກໍວ່າແມ່ນ ໄປ. ຂະໜາດຜູ້ຢູ່ໃກ້ຢູ່ນຳກັນແທ້ໆ ນ້ອງແຕກັບໜຸ່ມບອຍຢູ່ນຳກັນນີ້ກໍຍັງຕ່າງແລ້ວບໍ່? ແມ່ນ. ລູກບໍ່ຢາກເອົາເລີຍເນາະ. ເອົາແລ້ວ ບໍ່ໄດ້ເຫັນວ່າເວົ້າສາລາແລ້ວຫວາ? ຮະ? ລູກກໍບໍ່ຢາກເອົາ ລູກກໍບໍ່ຢາກເອົາ. ບໍ່ລຳຄານແລ້ວ ແມ່ນເຮົາຮ້ອງໃສ່ກັນວາກໆຢູ່. ບໍ່? ແລ້ວເຮົາຊິຍ້າຍນອນຢູ່ເຮົາ ລົງມານອນ ໃຈເຂົາກໍໄປນອນ ນອນຢູ່ຫ້ອງນ້ຳແຫຼະ. ຈະນອນຫ້ອງນ້ຳກໍເຂົ້າໄປນອນນຳ. ແບບຕາມຢ່າງດຽວ. ຕາມ. ລັອກໄວ້ເນາະ. ລັອກໄວ້ບໍ່? ລັອກໄວ້ ແບບໝຸ່ນກໍຄືໜູ. ວ່າໄປ ເຕກໍໄດ້ ວ່າດອກເນາະ. ເປັນຕາຢ້ານໂພດຕິ. ພໍແລ້ວ ບ່າວສົງກວຍວານນີ້ເອີຍ ຕື່ນໆ ຄືກວຍຄືຂ້ອຍເດ້. ອາແປະຢາກໄດ້ເມືອ. ຮະ? ແປະລາວວ່າຂາຍບໍ່ໃຫ້ເສືອໂລດ. ມີທາງຢູ່ກ່ອນນະ ຫຼັງບ້ານໜຶ້ງເຂົ້າ. ໂອ້ ຫາກໍໜຶ້ງເຂົ້າບໍ່? ໂອ້ ເພິ່ນກິນຫຼາຍເດ້. ບໍ່? ເບິດ. ມາທາງພີ້ເດີ. ໄປ ໄປ. ຮະ? ໄປເບິ່ງຄົນດັງກັນ. ໄປ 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 ເຮັດວຽກກ່ອນກໍໄດ້ ດຽວ. ສະບາຍດີພໍ່ຈ່ອຍ ສະບາຍດີ. ມາໄດ້ຈັກມື້ແລ້ວນີ້? ມາເຊົ້າ ມາເຊົ້ານີ້. ພັນລະຍານີ້ກໍມາບໍ່? ມາ ມາຄືກັນ. ນີ້ພັນລະຍາ. ເອີຍ ມາຕິດລິຂະສິດນະ ໄປຊິຮ້ອງບໍ່ຊັ້ນເນາະ. ເພງເຂົາຊິຂາຍບໍ່ຂາຍ. ໂອ້ ຄົນດັງນີ້ເວີຍ ເບິ່ງ ມີຊ້ອນມັນຕ້ອງດັງຟືນດັງໄຟເປັນຢູ່ບໍ່? ຕຸກ ຄົນໜຶ່ງຄົນນັ້ນເດ້. ເອົາແລ້ວ ຄິດຮອດຄົນໜຶ່ງຄົນ ຄົນສອງຄົນເດ້ລະ. ບໍ່ເວົ້າມາ ທາງບ່າວກໍຮູ້ດີແລ້ວ ນ້ອງຕຸກເອີຍ. ວ່າເທີຄິດຮອດໃຜ? ເອົາແລ້ວ ຄິດຮອດຜົວແລ້ວເນາະ ນ້ອງຕຸກເນາະ. ນ້ອງຕຸກເອີຍເນາະ ເປັນໂລກຊຶມເສົ້າແລ້ວບັດ. ຮູ້ຢູ່ນະວ່າຄິດຈັ່ງໃດ. ຮະ? ຈິດໃຈບໍ່ຢູ່ກັບເນື້ອກັບໂຕເລີຍ ຄິດອຳລຳອຳລຳບໍ່? ບໍ່ຄຳຄືຮູ້. ຮະ? ບໍ່ຄຳຄືຮູ້. ອ້າວ ຮູ້ແລ້ວເນາະ. ບໍ່ໄດ້ບອກເຈົ້າບໍ່? ບໍ່ ຂ້ອຍຮູ້ ຂ້ອຍຟັງຄຳດຽວກໍຮູ້ໂລດ. ມື້ວານນີ້ນະ. ຫືມ ໄດ້ຍິນມື້ກີ້ນີ້ ກັບມື້ວານນີ້ພ້ອມ. ມື້ວານນີ້ຫຍັງ? ຮູ້ຢູ່ ເພາະແຕ່ວ່າຕົວເອງອົດເຂົ້າ ຍອມໃຫ້ອັນເຂົາກິນກໍພໍ ແມ່ນບໍ່? ອົດໄວ້ ຍັງເປັນວ່າບໍ່ເບິດລະ. ໃຜຊິເຮັດກິນພຽງ ຄິດຍັງບໍ່ອອກເດນີ້. ຖ້າກິນຕຳນຳບ່າວແສນ. ຕຳນຳໃຜ? ບ່າວ ແສນ ລົດຕິດໜີ້ເຮົາມື້ຄືນນີ້. ລະເວົ້ານຳເຈົ້າ? ລະເວົ້ານຳ. ອ້າວ ບັດຄືດັງໄຟຊະ? ເອີ ຊິໜຶ້ງເຂົ້າບໍ່? ເອົາ ເຊົ້ານີ້ບໍ່ໄດ້ໜຶ້ງນະ? ອຸ່ນເຂົ້າເຢັນ. ເອີ ໜຶ້ງນະ ໜຶ້ງເຂົ້ານະ ໜຶ້ງບາດດຽວ ໃຫ້ມັນຄຸ້ມຊະມື້ໜຶ່ງ ມັນຈັ່ງບໍ່ໄດ້ໜຶ້ງຫຼາຍເທື່ອ. ເຕັມຕິບເດ້ມື້ເຊົ້າ. ບໍ່ ເຕັມຕິບ ຈັກຄົນກິນບັດ? ເຕັມຕິບນ້ອຍເນາະຈ້ະ. ສາມ ສີ່ ສາມຄົນ ເຕັມຕິບນ້ອຍແຫຼະ. ໄປເອົານ້ຳໜຶ້ງກ່ອນເດີ. ໄປ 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 ໄປ. ຄົນດັງໄປເອົານ້ຳໜຶ້ງກ່ອນ. ຍັງຊິມາພີ້ຢູ່ບໍ່? ມາ. ມາແລ້ວກໍນັ່ງຖ້າຢູ່ນີ້ ນ້ອງຕຸກເພິ່ນ ພີ່ນ້ອງເອີຍເນາະ ກຳລັງຊິໜຶ້ງເຂົ້າ ກຳລັງຊິວ່າຊິໜຶ້ງເຂົ້າວ່າຊັ້ນ ພີ່ນ້ອງເອີຍເນາະ. ມື້ເຊົ້ານີ້ກໍໜຶ້ງແລ້ວ ແຕ່ວ່າມັນເບິດ. ຖືວ່າສຳເລັດເສັດສິ້ນບັດນີ້ ເຮືອນຊານບ້ານຊ່ອງນ້ອງແຕ່ ມີແຕ່ຫາຢູ່ຫາກິນຢ່າງດຽວ ຫາເງິນຫາຄຳຢ່າງດຽວບັດ. ບໍ່ແມ່ນລາວໄປຫາ. ຫື? ລາວນະ ແບບໃດ? ໄປຫາ. ລາວຍັງບໍ່ທັນໄປຫາບໍ່? ລາວເປັນເຈົ້ານາຍເຮົາ. ເອົາແລ້ວ ນ້ອງຕຸກ ຄືຊ່າງເວົ້າແນວນັ້ນບາດນີ້ ຄືວ່າ ເອົາ ໄປເອົາເຂົ້າກ່ອນ. ໄປເອົາເຂົ້າແລ້ວຊິມາຖາມເບິ່ງບາດນີ້ ຄືວ່າຈັ່ງຊັ້ນບາດ. ທາງອັນບ້ານນ້ອງໂບເພິ່ນຄືຊິແມ່ນອັນປູແປ້ນ ພີ່ນ້ອງເນາະ. ເປັນແນວໃດຄືວ່າຈັ່ງຊັ້ນ? ຫຶ? ເປັນແນວໃດຄືວ່າຈັ່ງຊັ້ນ? ໂອ້ຍ ລ້າງຖ້ວຍເຮົາຫຍັງກໍເຮົາ. ເອົ້າ ເນາະ ເຮົາມາຢູ່ນຳກັນກໍເຮັດໄປຊີ້ແຫຼະ ເຮົາກໍໄດ້ ມາຄິດວ່າເຈົ້ານາຍ. ເຮັດຈັ່ງໃດບາດນີ້? ດັງໄດ້ສ່ຳນີ້ບໍ່ບາດນີ້? ຍັງ. ຮະ? ເສີບເຂົ້າກ່ອນ. ເສີບເຂົ້າອີກ. ໂອ້ ໃຫ້ຖາມກັບ ເຮັດເປັນໄດ໋ເນາະ. ກຳລັງໜຶ້ງເຂົ້າ. ສະບາຍດີ ສະບາຍດີ. ກຳລັງຊິໜຶ້ງເຂົ້າ ມື້ໜຶ່ງໜຶ້ງສອງເທື່ອ. ບໍ່ພໍກິນບໍ່? ບໍ່ພໍກິນ. ຄືບໍ່ມາຫຼາຍໆເນາະນ້ອງຕຸກ? ເຮົາບໍ່ໄດ້ມາມື້ຄືນນີ້ເຂົາເຢັນ. ເອີ ສາມເທື່ອເດ້ເນາະ ອັນຕອນເຊົ້າ ຕອນທ່ຽງ ຕອນແລງ. ຮະ? ມື້ແລງ ຕອນແລງໄວ້ໜຶ້ງບໍ່? ເອີ ເວົ້າງ່າຍໆ ກໍແບບວ່າໜຶ້ງນ້ອຍໆນະ. ເອີ ມັນກໍໄດ້ກິນເຂົ້າຮ້ອນເລື້ອຍແລ້ວແບບນີ້ເນາະ. ເອີ ເອີ ຜ່ານດາດມື. ກິນເຂົ້າລອບທ່ຽງແລ້ວບາດນີ້. ຖ້ວຍໃຫຍ່ໜຶ່ງເລີຍ. ບໍ່ ຊ່າງ ຊ່າງເລີກງານແລ້ວບາດ. ທ່ຽງເລີຍເນາະ. ໂອ້ ທ່ຽງເມືອບາດ. ນ້ອງຕຸກມາໜຶ້ງເຂົ້າວ່າ. ເອີ ຍາມເພິ່ນກິນມາໂຕມາໜຶ້ງເຂົ້າ. ເລີ່ມທ່ຽງແລ້ວພີ່ນ້ອງເອີຍເນາະ. ນ້ອງຕຸກ ເປັນທັງຄົນດັງ ເປັນທັງຄົນໜຶ້ງ. ຄົວບໍ່? ເອີ ທັງລູກສາວນອນແຫຼະເນາະ. ໂອ້ຍ ແມງວັນຊິຕອມລູກເຈົ້າແລ້ວ. ມື້ຄືນນີ້ເພິ່ນບໍ່ໄດ້ນອນຄືນເດ້ ລູກເພິ່ນ. ບໍ່? ແມ່ນ. ໂອ້ ວັນສິນເດ້. ບັດແມ່ລະວ່ານອນເບິດຄືນ. ນອນຫຼັບໄດ້ຈັ່ງໃດເນາະ. ມີແຕ່ປ້າ. ເວົ້າງ່າຍໆ ກໍແບບເດັກນ້ອຍແບບມີແນວເຕາະເດ້. ແມ່ນ ມັນຊິນເນາະ ສ່ວນມາກເນາະ ມັນຊິນຢາກມີອັນອາການເດ້ພີ່ນ້ອງເອີຍ. ຖ້າວ່າເປັນວັນສິນວັນພະ ໄປຫາເປົ່າເອົາ. ຕຸກ ເຄີຍເປົ່າລູກຢູ່ບໍ່? ເປົ່າໄດ້ຢູ່ບ້ານ ວັນສິນໃຫຍ່. ເອົາ ມື້ນັ້ນຄືວ່າລົງໄປນີ້ເດ້ ລົງໄປຈັ່ງຊີ້ນະ. ໝໍເປົ່າ. ບໍ່ຕຸ ມື້ນັ້ນເຈົ້າລົງໄປກັບອັນເອື້ອຍນາງໄປຫຍັງເກາະ? ລົງວັດຊື່ ບໍ່ໄດ້ລົງໄປເປົ່າ. ບໍ່. ແມ່ກໍເຈັບຫົວບາດນີ້. ເຈັບຫົວ ຄິດຫຼາຍ. ຫື? ຄິດຫຼາຍ. ຄິດຫຼາຍ. ນ້ອງບອຍ ຄືວ່າຈັ່ງຊັ້ນ? ຮະ? ຄືວ່າຄິດຫຼາຍ. ຄິດຫຍັງ? ຈັ່ງວ່ານີ້. ຄິດຫຍັງ? ຄິດອຳລຳອຳລຳຢູ່ເດນີ້. ຄິດ ບາງຄັ້ງກໍຮູ້ຢູ່. ຄິດຮອດບ່າວ. ຮະ? ຄິດຮອດອັນຜົວບໍ່? ແມ່ນບໍ່? ແມ່ນບໍ່ເນາະ ນ້ອງບອຍ? ເວົ້ານັ້ນເດ້ເນາະ. ຄືວ່າພໍ່ມາກໍຄືບໍ່ໄດ້ເວົ້າແນວໃດ ຈັ່ງຊີ້ບໍ່? ກໍເລີຍປວດຫົວບາດນີ້. ເຮີ້ຍ ມັນຍົກເວົ້າ ແລງໆກ່ອນ. ຮະ? ແລງໆກ່ອນ ເຮັດຫຍັງນະ? ແມ່ນຫຍັງ? ແລງໆ ໄດ້ຊິຖາມພໍ່ບໍ່? ຖາມເລື່ອງໃດເອົ້າ? ໃຫ້ຂ້ອຍຍໍນີ້ ຍົກລໍ້ບໍ່ຂຶ້ນນະ? ຂ້ອຍຊິເຮັດໄດ້ບໍ່? ຈັ່ງຊັ້ນແຫຼະ. ໂອ້ຍ ບໍ່ປານນັ້ນ. ເດ້ ທາງນັ້ນກໍວ່າ ໂອ້ ຈິກຈັກ. ອຶບ ໂອ້ ວິທີເພິ່ນເອົາຂຶ້ນເດ້ນະ. ແຮງກວ່ານັ້ນ ແຮງກວ່ານັ້ນ. ນັ້ນໆໆ ເຮັດຫຍັງອັນນີ້? ຍັງບໍ່ໝົດ. ບໍ່ແລ້ວ. ເຈົ້າຄືຖອຍຫຼັງວະ? ເອົາອອກແຮງໆ. ເວົ້າ ຢ່າເອົາເຂົ້າມາໃກ້ເລີຍ. ຊິເອົາໄປເຮັດຫຍັງອັນນີ້? ຊິເອົາໄປເທອັນຂອງງານນີ້. ອໍ ແຕ່ອັນນີ້ ຄືບອກຕອນແລງ ຊ່ວງແລງເນາະ. ຢ້ານຝົນມາກ່ອນບໍ່? ຢ້ານຝົນຕົກເດ້. ໃຫ້ມັນແຫ້ງເດ້. ຄິດຫຼາຍແລ້ວນ້ອງຕຸກ. ໂທລະສັບບໍ່ແຕກ. ນັ່ງໃຈລອຍແລ້ວບັດນີ້. ໂອ້ ແຕກແລ້ວ.